ທຸກໆປີ ພວກເຮົາຂາດແຄນອາຫານ. ເພາະສະນັ້ນ ອ້າຍຂ້ອຍ ແລະ ຂ້ອຍຈຶ່ງຕັດສິນໃຈ ຖາກຖາງບຸກເບີກທີ່ດິນໃໝ່ຂອງພວກເຮົາໃກ້ໆບ້ານ. ບາງຄົນວ່າອາດມີລະເບີດຕົກຄ້າງຫຼົງເຫຼືອຢູ່ນັ້ນ, ແຕ່ພວກເຮົາກໍມີຄວາມຈຳເປັນທີ່ຈະຕ້ອງຖາກຖາງ ແລະ ບຸກເບີກທີ່ດິນແຫ່ງໃໝ່ ເພື່ອຂະຫຍາຍການປູກຝັງຂອງພວກເຮົາ. ມັນເປັນການຫຍຸ້ງຍາກທີ່ສຸດ ໃນເມື່ອລູກໆເດັກໆອຶດຫິວ ຕ້ອງອາໄສເນື້ອທີ່ປູກຝັງແຫ່ງໃໝ່ນີ້. ພວກເຮົາຄິດວ່າຈະມີຄວາມຢູ່ດີຂຶ້ນກວ່ານີ້ ຖ້າພວກເຮົາຂະຫຍາຍໄດ້ພຽງພໍສຳລັບເດັກນ້ອຍຂອງພວກເຮົາເນາະ. ຂ້ອຍຈຳໄດ້ວ່າມື້ນັ້ນເປັນມື້ດີ ແລະ ພວກເຮົາກໍເຮັດວຽກໄດ້ດີ. ອ້າຍຂອງຂ້ອຍໄດ້ດັງໄຟ ແລະ ກະຖາງຈູດໄຮ່ແຫ່ງນັ້ນ. ຂ້ອຍໄດ້ເສຍສາຍຕາ ແລະ ແຂນເບື້ອງຂວາຂອງຂ້ອຍ ເພື່ອຈ່າຍຄ່າປິ່ນປົວຢູ່ໂຮງໝໍ. ເມຍຂອງຂ້ອຍ ແລະ ຂ້ອຍຕ້ອງຂາຍທີ່ດິນ ພ້ອມດ້ວຍງົວຂອງພວກເຮົາຈຳນວນໜຶ່ງ. ພວກເຮົາບໍ່ມີເງິນ ແລະ ຂ້ອຍກໍບໍ່ສາມາດເຮັດວຽກໄດ້ ແລະ ລູກໆຂອງຂ້ອຍກໍບໍ່ໄດ້ໄປໂຮງຮຽນ. ອ້າຍຂ້ອຍເສຍຊີວິດ. ປັດຈຸບັນນີ້ບໍ່ມີຜູ້ໃດເບິ່ງແຍງຄອບຄົວຂອງລາວ.